ພີ່ນ້ອງເອີຍເນາະ ເປີດພາບມາບາດນີ້ ຢູ່ເຮືອນຢູ່ຊານເດີພີ່ນ້ອງເດີເນາະ ຍັງບໍ່ທັນອອກເດີນທາງໄປທາງໃດພີ່ນ້ອງເນາະ ຍັງຈັດເຄື່ອງຈັດຂອງກ່ອນພີ່ນ້ອງເອີຍເນາະ ທາງແມ່ພິມເພິ່ນມາອຸດໜູນທາງຮ້ານເບົານົງພີ່ນ້ອງເອີຍເນາະ ໂທ້ ຂໍຂອບໃຈຫຼາຍພີ່ເນາະ ທີ່ໃດທີ່ນັ້ນທາງແມ່ພິມເພິ່ນພີ່ນ້ອງເອີຍເນາະ. ເອົາ ກ່ອນໝົດກໍກາບທັກທາຍສະບາຍດີສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງຄືເກົ່າເດີ ພໍ່ແມ່ພີ່ນ້ອງເອີຍເນາະ. ທາງແມ່ພິມເພິ່ນນີ້ເນາະ ຊື້ເຄື່ອງຊື້ຂອງ ໂດຍ ຊື້ເຄື່ອງຊື້ຂອງຂຶ້ນມາ ເອົ້າ ມີໃດ ມີມາມ່າໝົດຊອງ ມາມ່າບໍ່ມີ ມີແຕ່ໄວໆ ໝົດແຫຼະ ຢູ່ພຸ້ນກໍໝົດແຫຼະ ເຂົາບໍ່ໄດ້ກິນ ເຂົາບໍ່ໄດ້ຊື້ ຫັ້ນແຫຼະ ໂຕຈະຊື້ຢູ່ພຸ້ນກໍໝົດແລ້ວ ຮ້ານໃຫຍ່ກໍປິດ ຮ້ານໃຫຍ່ກໍປິດ ເຄື່ອງກໍສົ່ງມາບໍ່ໄດ້ ຮ້ານຕົວນີ້ບໍ່ມີ ຮ້ານໝົດແຫຼະ ມີມາມ່າບໍ່ມີ ຢຳໆ ມີແຕ່ຢຳໆກັບ ໂອ້ ມັນໝົດເນາະ ກໍຍັງບໍ່ມີ ແນວເຄື່ອງໄທເຂົ້າບໍ່ໄດ້ເດ້ ຈະຂາຍເປັນເຄື່ອງຫວຽດ ເອົາ ໄທເຂົ້າບໍ່ໄດ້ເປັນຫຍັງ? ຄ່າດ່ານມັນແພງ ເຂົາວ່າ ຕາມແມ່ຄ້າເຂົາວ່າ ຄ່າດ່ານແພງ ໄປຮ້ານໃດກໍເຄື່ອງຂາດ ໄປຮ້ານໃດເຄື່ອງຂາດ ບໍ່ມີເຄື່ອງ ເສັດບາດນີ້ ຊິຂາຍເຄື່ອງໄດ້ບັດລາວ ຂາຍຕາມມີເດ້ ເຂົາວ່າ ຄ່າດ່ານແພງ ຂຶ້ນແພງຫຼາຍ ຄ່າເກັບທາງຕິ ເປັນຄ່າດ່ານ ເອົາ ກໍຄ່າຜ່ານທາງຫັ້ນແຫຼະ ເກັບທາງ ຄ່າພາສີ ຄ່າທາງ ພີ່ນ້ອງເອີຍ ມັນທາງລາວໃຕ້ໄດ້ປັບລາຄາເສັ້ນທາງຂຶ້ນ ກໍເລີຍວ່າຂອງນີ້ບໍ່ໄດ້ມາ ມັນຂາດ ພີ່ນ້ອງເນາະ ທາງເມືອງທ່າແຕງ ທາງແຂວງເຊກອງ ຂາດບາດນີ້ ແມ່ພິມເພິ່ນຈັດໄປເນາະ ເບິ່ງຊິເອົາເຟີດກ່ອນ ຈັບກ່ອນ ຈັບ ໂອ້ ລູກສາວເຈົ້າເອວາ ເບົາໂກ ພີ່ນ້ອງເອີຍ ສະບາຍເດີເບົາໂກເດີ ຢອກເອວາຢູ່ຫັ້ນ ພີ່ນ້ອງເອີຍ ຢອກເອວາໄດ້ໆໆຢູ່ ຈັກຢູ່ໃສເດ້ ເຟີດນີ້ ເຫັນຢູ່ບໍ່ເຟີດ? ໄປກັບເບົາໂກ ພີ່ນ້ອງເອີຍ ຊື້ນີ້ກະຂອງຝາກໃຫ້ທາງນ້ອງເດີມ ແລ້ວກະນ້ອງຊິມ ພີ່ນ້ອງເອີຍເນາະ ແຕ່ວ່າຍັດຖົງດຽວຕິ ບໍ່ໄດ້ບໍ່? ບໍ່ໄດ້ ຄືໄປໄດ້ບາດນີ້ ບໍ່ມີຖົງໃຫຍ່ບໍ່? ບໍ່ ໃຫ້ ຄັນບໍ່ກະອັນນັ້ນມາຕັ້ງກ່ອນກໍໄດ້ ຄັນມີຖົງໃຫຍ່. ຮະ? ມີຖົງໃຫຍ່. ດຽວ ແຕ່ມັນຍາກເດ້ ບໍ່ມີບໍ່ຖົງໃຫຍ່? ອັນນັ້ນແຫຼະ ມັດໃສ່ອັນນັ້ນ ເອົາຫົວມາມັດໃສ່ສົ້ນນີ້ ໃສ່ສົ້ນຕົວນີ້ ສົ້ນ ດຽວນີ້ເອົາໄປບໍ່ເບິດ ບໍ່ໝົດດອກ ໄປຊ່ອຍເພິ່ນຫັ້ນແຫຼ້ວ ໄປຫານ້ອງເດີມເລີຍເນາະ ເພາະວ່າບ່າວນົງກໍບໍ່ທັນເຂົ້າໄປຈັກເທື່ອເດ້ ແຕ່ດົນແຫຼະ ແຕ່ບໍ່ຕຽງພຸ້ນແຫຼະ ບໍ່ແມ່ນບໍ່ເຂົ້າຫຍັງເດ້ ຄາວຽກຄາງານ ໄປຫຼາຍໝ່ອງຫຼາຍບ່ອນ ບໍ່ໄດ້ເດ້ ບໍ່ເອົາອັນນັ້ນກໍໄດ້ເນາະ ເຊືອກຟາງມັດ ເຮົາຮູ້ວ່າຕົວນີ້ຂອງນ້ອງເດີມ ນີ້ບໍ່? ໃຫ້ຮູ້ວ່າຂອງ ເຊືອກຟາງມັດກະມັດຄົນລະແກັດ ຄົນລະແກັດ ຄົນລະແກັດເລີຍ ແບບນັ້ນແຫຼະ ເອີ ເອົາເຊືອກຟາງມາມັດເນາະ ເຊືອກຟາງມັດ ມັດຂອບໜ້າ ເອີ ໂອເຄ ເອີ ນັ້ນນະ ອັນນີ້ ອັນນີ້ນ້ອງຊິມ ພີ່ນ້ອງ ນ້ອງຊິມ ນ້ອງຊິມ ນ້ອງຊິມເດີນີ້ ນ້ອງຊິມເດີນີ້ເດີ ບ່າວໂກ ນີ້ ເອົາເຊືອກຟາງກ່ອນ ຢູ່ໃສເຊືອກຟາງນີ້ເອີຍ? ເອົາ ນີ້ເດ້ຖົງໃຫຍ່ ນີ້ຖົງໃຫຍ່. ໂອ້ ໃຫຍ່ເດ້ນີ້ ໄດ້ແລ້ວນະ. ໄດ້ແລ້ວນີ້ ໄດ້ແລ້ວນີ້. ຈັບເບິ່ງ. ໄດ້ແລ້ວນີ້ ໂພນເດ້ ມີສ່ຳໃດນະ ນີ້ກໍໃຫຍ່ເດ້ນີ້. ນີ້ ລອງຊິມ. ແຕ່ວ່າເງິນຍັງບໍ່ທັນໄປເອົາ ພີ່ນ້ອງເອີຍເນາະ ລາວໂອນມາພຸ້ນຢູ່ຮ້ານພຸ້ນແຫຼະ. ເດີ ນີ້ຖືກຢູ່ ນີ້ນ້ອງຊິມ ຕົວນີ້ນ້ອງເດີມ. ໃສ່ຖົງອີກ ຖົງໃຫຍ່ນະ. ໝົດແລ້ວ ບໍ່ມີແລ້ວຖົງໃຫຍ່ເດ້. ໂອ້ ຖົງໃຫຍ່ ນັກເລງນະ. ຢ່າປາບເດັກນ້ອຍນະ ອີ່ຕົ້ນມັນນະ. ໂອ້ ມັນນັ່ງເບິ່ງ ເພິ່ນເບິ່ງແລ້ວ ໂອ້ ໄປແລ້ວ. ໂອ້ໂຫ ນ້ອງເອີຍ ໄດ້ບໍ່? ຮະ? ໄດ້ຢູ່ ນີ້ເດ້. ແຕ່ວ່າຂະໜົມນີ້ກໍປະຢູ່ຕາເອົາເນາະ. ບໍ່ເຫ່ຍບໍ່ ໄຂ່ນີ້? ຕັ້ງແນວນີ້ບໍ່? ບໍ່ແຕກບໍ່ໄຂ່? ບໍ່ແຕກດອກ ຄັນບໍ່ລົ້ມ ຄັນລົ້ມນີ້ ບໍ່ເຫຼືອ ບໍ່ເຫຼືອດອກ. ນ້ອງເດີມ ນ້ອງເອີຍ. ຂະໜົມເອລຊີ ນ້ອງເດີມ. ໄປແຈກເຂົາແລ້ວເອີຍ ຂອງເຂົາເປັນຂອງເຮົານີ້. ໄດ້ກິນ ໄດ້ກິນກໍເອົາຕອນນັ້ນຕິ. ລວມໝົດພີ່ນ້ອງເນາະ ຖືກຢູ່ 1141 ບາດ ພີ່ນ້ອງເນາະ ລວມໝົດ 141 ບາດ. ແຕ່ວ່າຍັງບໍ່ທັນໄປກົດເອົາເດີ ມື້ແລງພຸ້ນແຫຼະ. ມື້ແລງຈັ່ງ ແມ່ນໄປກົດເອົາດອກພີ່ນ້ອງ ໄປເອົາຢູ່ຮ້ານ ໄປເອົາຢູ່ຮ້ານ. ອັນນີ້ເອົາໃຫ້ມັນກິນ ຂອງໃຜຕົວນີ້? ໃຫ້ມັນຕິ ມັນຢາກກິນ. ໂອ້ ເອວາ ເອວາ ສະບາຍດີເວີຍ. ສະບາຍດີໄໝ? ສະບາຍດີ ສະບາຍດີ. ໂອ້ຍ ຫົວໂລ້ນນີ້ ຄົນຫົວໂລ້ນນີ້ເວີຍ ຫົວໂລ້ນກົ້ນກອກ. ແທ້ເປັນແທ້ເດ້ ໄອ້ແທ້ຈົນຈ້ຳເລີຍ. ແທ້ຕອນນີ້ແຫຼະ ປະມານແລ້ວກໍ 6 ເດືອນ ເຮົາແທ້ອີກ ໃຫ້ມັນກໍເຊົາເນາະ ພີ່ນ້ອງ. ນັ້ນດວງຕາຈັກເທື່ອ? ສອງເທື່ອ ສາມເທື່ອ ສອງເທື່ອກັນເນາະ. ຢ່າວ່າໄປສອງແຫຼະ ຜູ້ນີ້ນີ້ນະ ນີ້ຫຼານສາວຜູ້ນີ້ພີ່ນ້ອງ. ຍັງບໍ່ທັນແທ້ຈັກດີນີ້ ທັນຕັດຜົມ. ບໍ່ຕັດບໍ່? ບໍ່ເດ້ ຍັງທັນຕັດຜົມເພິ່ນຊ້ຳ. ນັ້ນແຫຼະ ບ່າວນົງ ບ່າວນົງວ່າຊິຕັດໃຫ້ເພິ່ນ. ນັ້ນແຫຼະດື້. ໂອ້ຍ ຕອນເຊົ້າໄປຫາຈົນເມື່ອຍພີ່ນ້ອງເອີຍ ຍ່າງຫາ. ເລາະ ຄັນແນມບໍ່ເຫັນວິດໜ້ອຍໜຶ່ງນີ້ເສຍໂລດ. ໄປຫາລັກເປັດ ຫາລັກຈັບເປັດເຂົາ. ດວງຕາໄປເມືອບ້ານຍ່າແລ້ວພີ່ນ້ອງເອີຍເນາະ ໄປກັບອາເພິ່ນມື້ໜຶ່ງ ເພິ່ນເມືອ. ບ່າວນົງກະຊິເດີນທາງພຸ້ນແຫຼະ ເຂົ້າໄປຫາທາງນ້ອງເດີມກ່ອນພີ່ນ້ອງເນາະ ກັບບ່າວໂກ ແລ້ວຈຶ່ງບາງທີຊິອອກເມືອ ອອກໄປບ້ານແບງ ຖ້າວ່າທັນເນາະ ຖ້າບໍ່ທັນກະທາງບ່າວຕູນເພິ່ນໄປເລີຍກັບບ່າວເຈັບ ແລ້ວກະອ້າຍພວງເພິ່ນເນາະ. ແລ້ວກະທີມງານທາງບ່າວສາຍ ບ່າວມິກພຸ້ນແຫຼະ ຊິເຂົ້າໄປກ່ອນ ໄປກໍ່ຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ທາງບ່າວນົງກະຊິໄດ້ເຂົ້າໄປຫາທາງນ້ອງເພິ່ນກ່ອນ ນ້ອງເດີມກ່ອນເນາະ. ບ່າວນົງກະບໍ່ໄດ້ເຂົ້າໄປດົນແລ້ວ ແຕ່ດົນນະພີ່ນ້ອງເອີຍເນາະ ແຕ່ຊ່ວຍເຫຼືອນ້ອງເພິ່ນກະຈົນຈະເຂົ້າ 3-4 ເດືອນແລ້ວເດ້ ຂ້ອຍຢ້ານບໍ່ໄດ້ເຂົ້າໄປຫາທາງນ້ອງເພິ່ນພີ່ນ້ອງເອີຍເນາະ. ກະເລີຍມື້ນີ້ຊິເຂົ້າໄປຫານ້ອງເພິ່ນກ່ອນພີ່ນ້ອງເອີຍ. ບັນຍາກາດກະເຫງົາໆ ພີ່ນ້ອງເອີຍເນາະ ຄຶ້ມໆມາ ເສັ້ນທາງກະໄງກຸ້ມພີ່ນ້ອງເອີຍເນາະ ໄງແຖວນີ້. ນອນແລ້ວບໍ່? ຍັງ. ຫຶ? ເພື່ອນອນ. ເຮັດເຈລີຢູ່. ນີ້ມັນນິ່ງນະດຽວນີ້ນະ. ມັນມ່ວນເດ້. ແມ່ນ ແມ່ນ. ພໍ່ໄປວຽກກ່ອນເດີລູກເດີ. ແມ່ນບໍ່ເອີຍ ເອວາ? ບາຍບາຍ. ພໍ່ໄປວຽກກ່ອນເດີ. ຢູ່ເຮືອນນຳແມ່ຢ່າສໍ້ເດີເວີຍ ຍິນບໍ່? ພໍ່ໄປວຽກກ່ອນເດີ. ໂອ້ ນອນຄັກແທ້ເວີຍ ໝູນອນເວີຍ. ບ່າວໂກເພິ່ນໃຫ້ນອນກໍຮຽບຮ້ອຍເລີຍເນາະ. ບ່າວໂກເຮັດນອນເລີຍເດ້ ເອວາພໍ່ເວີຍ. ພໍ່ໄປວຽກກ່ອນເດີລູກເດີ. ໂອ້ຍ ຍິ້ມອີກເວີຍ. ເອົາ ເປັນຍິ້ມໃດເນາະ ຍິ້ມອີກໃດເວີຍ ຄົນຫົວໂລ້ນນີ້ເວີຍ. ໄປພີ່ນ້ອງເອີຍ ໄດ້ຢູ່ບໍ່? ລອງເບິ່ງ ໄດ້ຢູ່ບໍ່? ໄດ້ຢູ່ບໍ່? ໂຕນີ້ອ້າຍຊິຖືໃຫ້ນີ້ ຂອງນ້ອງ ນ້ອງຊິມນີ້. ແລ້ວໂຕນັ້ນຊິໄດ້ຢູ່ບໍ່? ໝວກກັນນັອກເຈົ້າໃສ່ໄດ້ຢູ່ບໍ່? ກະຕ່າໃສ່ໄດ້ຢູ່ບໍ່? ຄືບອກຜູ້ລະແບ່ງເດ້. ແມ່ນຫຍັງອີກຕອນນີ້? ປະຕິທິນ. ປະຕິທິນໃຜອີກ? ພໍ່ໃຫ້ມາ. ໂອ້ ຢູ່ທະນາຄານບໍ່? ທະນາຄານ ເຂົ້າໄປທະນາຄານນີ້ເຂົາກໍໃຫ້ແຫຼະ. ລະວັງແຕ່ນັ້ນແຫຼະ ໄຂ່ລະແຕກໄດ໋. ໄດ້ຢູ່ບໍ່? ຫຼືປະທາງຫຼັງບໍ່? ໂອ້ ໄດ້ຢູ່. ໂອເຄ ໄດ້ແລ້ວ. ຮະ? ໃສ່ຊອງໄດ້? ໃສ່ຊອງໄດ້ບໍ່? ໄດ້. ຢ່າແລ້ວ ອ້າຍຊິຖືໃຫ້. ຖືໃສ່ແຕ່ຂະໜົມນີ້ແຫຼະ. ເອົາ ໃສ່ກະຕ່າ. ໂອເຄ ໄປ ໄປ. ກິນແລ້ວບໍ່ເຂົ້າ? ກິນເຂົ້າກ່ອນບໍ່? ຮະ? ແລ້ວໄປຊື້ກິນ ກິນຢູ່ໝ່ອງພູຫັ້ນກໍໄດ້ ເຮົາກິນຢູ່ໝ່ອງນັ້ນ. ຊິໄປທາງນີ້ບໍ່? ໄປທາງນີ້ເລີຍ. ວ່າຊິເຂົ້າໄປບ້ານອັນນັ້ນເດ້ ທາງອາພອນພຸ້ນເດ້. ເຈົ້າຊິເຂົ້າໄປຫາອາພອນບໍ່? ກໍພໍດີແຫຼະ ໄປເລີຍຊັ້ນເນາະ. ໂອເຄ ເຈົ້ານັດແລ້ວເນາະອາພອນ? ນັ້ນແຫຼະ. ໂອເຄ ໂອເຄ ໄປ ໄປທາງນັ້ນເລີຍພີ່ນ້ອງເອີຍ. ວ່າຊິອອກໄປທາງພຸ້ນເລີຍ ແຕ່ວ່າບ້ານແບງນີ້ຈັກຊິໄດ້ໄປຈັກບໍ່ມື້ນີ້ ກໍເບິ່ງເອົາເນາະ. ມີແຕ່ຊື້ເອົາເຂົ້າ ເອົາໜຽວ ເຂົ້າໜຽວໄປເນາະ. ຖືເຂົ້າໜຽວ. ເຮີ້ຍ ເອົາເຂົ້າໜຽວເດ້. ຂອງກິນເນາະ. ເຂົ້າກິນ. ຢູ່ໃສວະແມ່ເອີຍວະ? ຍັດເຂົ້າໃສ່ນັ້ນກໍໄດ້ ເຂົາຊິຊື້ກິນເຂົ້າຢູ່ແຄມທາງເອົາ. ຍັດໃສ່ຖົງ. ຍັດໃສ່ຖົງເອົາ. ມີຊື້ຂອງກິນຢູ່ຫັ້ນ ແລ້ວກະນັ້ນເລີຍພີ່ນ້ອງເອີຍ ເພາະວ່າມັນຍາມມັນຄ່ຳ ຊິໄປຮອດ ຊິໄດ້ໄປກໍຢ້ານຮອດແຕ່ຢູ່ບ້ານນົງນ້ອຍນີ້ແຫຼະ ບ້ານບ່າວນົງຫັ້ນເນາະ ຮອດຫັ້ນແຫຼະ ມັນຊິຄ່ຳເດ້. ຄັນບໍ່ຄ່ຳຈຶ່ງວ່າກັນໃໝ່. ຢ້ານໄປຮອດນັ້ນນະ. ຊື້ ນີ້ກໍ 12 ໂມງ 12 ໂມງຍັງ ໄປຮອດບ້ານນ້ອງນ້ອຍ ເຮົາໄປເທື່ອນີ້ກໍແວ່ຫານ້ອງພອນຢູ່ຫັ້ນ. ນອນແລ້ວເດ້ ນອນແລ້ວບໍ່? ບໍ່ຍາກດອກ ມັນຢາກນອນ ປຸກປຸກປຸກເນາະ. ມັນຢາກນອນ ບໍ່ຍາກນະ ເອວາ ພີ່ນ້ອງເອີຍ. ເປັນຈັ່ງໃດ ຂ່າວໆ ເຫັນວ່າກະໂພງກາເຟທາງບ້ານເຈົ້າຄືມີລາຄາແທ້? ລາຄາໂຈນຫັ້ນເນາະ. ກະຫັ້ນແຫຼະ ຫຼາຍອີ່ຫຼີ. ກາເຟເຈົ້າກໍເສຍຢູ່ບໍ່? ເສຍ. ໄວ້ຢູ່ໃນເລົ້າກໍເສຍບໍ່? ຮະ? ໄວ້ໃນເຮືອນກໍເສຍບໍ່? ເຂົາຕາກໄວ້ອັນນີ້ ຕາກໄວ້ຢູ່ ຄືແບບດຽວກັບບ້ານບ່າວເມກຫັ້ນແຫຼະ. ໄປລັກເລີຍ. ເສຍເລີຍ. ເຂົາຕັກເອົາເລີຍໂລດ. ເອີ ຕັກເອົາ ເດັກນ້ອຍນະ ເຂົາຮຸບຊ່ຳ ຊ່ຳໄດ້ຫັ້ນແຫຼະ ເຂົາເອົາ. ເດັກນ້ອຍກໍລັກ. ແຕ່ບັດນີ້ຫັ້ນລັກໄປກະຖ້ຽວໜຶ່ງກະເຫັນ ມື້ອື່ນກະມາອີກ. ໄດ້ຈັບໄດ້? ບໍ່ໄດ້ ສາມມື້ລຽນມັນເຮັດ ບໍ່ເຫັນເລີຍ. ບໍ່ເຫັນ ແຕ່ມື້ວານນີ້ຂ້ອຍຍາມຢູ່ນະ ນອນຍາມ ບໍ່ເຫັນມາ. ມັນຮູ້ວ່າເຈົ້ານອນເດ້. ແຕ່ມັນຮູ້ບໍ່ແນວໃດ ສອງຄົນ. ບໍ່ແມ່ນຄົນບ້ານດຽວແມ່ນ? ຄົນບ້ານດຽວຫັ້ນແຫຼະ ຄົນກໍກັບໃກ້ໆ ແຕ່ບໍ່ຮູ້. ເອີ ແຕ່ວ່າບໍ່ຮູ້ວ່າຜູ້ໃດນະ. ອໍ ເດັກນ້ອຍນີ້ແຫຼະ ແຕ່ຄົນເຂດນັ້ນແຫຼະເນາະ. ເອີ ແຕ່ວ່າເພາະວ່າເຮືອນຫຼັງນັ້ນເປັນເຮືອນຂອງເອື້ອຍ. ແຕ່ເຮືອນພວກຂ້ອຍຕອນນີ້ຫາ ຮ້ານເຊົ່າ ເຊົ່າຊີຫັ້ນ ໂພນ ຫ່າງກັນ ແຕ່ຢູ່ຫັ້ນກໍມີຄົນຢູ່ຂ້າງໆ ນີ້ ກໍຢູ່ຂ້າງໆ ເມືອງນັ້ນເຂົາກໍຢູ່. ແຕ່ເຂົາບໍ່ຮູ້ຕິ? ແຕ່ສັງເກດເດັກນ້ອຍເທົ່ານັ້ນແຫຼະ. ໃກ້ໆຫັ້ນແຫຼະ ແຕ່ວ່າບໍ່ທັນຮູ້ວ່າຈຸດໃດນະ. ເພາະວ່າທາງຂ້າງນີ້ກໍມີເດັກນ້ອຍ ທາງເມືອງນັ້ນກໍມີເດັກນ້ອຍ. ເພາະເຂົາຈອບຢູ່ແລ້ວວ່າຄົນບໍ່ມີແມ່ນບໍ່? ເຂົາຈອບຢູ່ແລ້ວ. ບໍ່ມີຄົນມີຫຍັງເລີຍ ເຂົາກໍກຽມເລີຍພີ່ນ້ອງເອີຍເນາະ ນັກເລງ. ເພາະວ່າຢູ່ຫັ້ນນະເປັນປ່າກາເຟຄືກັນເດ້. ເອີ ແຕ່ວ່າຮຸບເອົາແລ້ວກະ ເຂົາແລ່ນເຂົ້າ ແລ່ນເຂົ້າ ຄືເກັບກາເຟຕໍ່ເນາະ ເຂົາບໍ່ຮູ້ແມ່ນບໍ່? ເອີ ວ່າສົງໄສກະຄົນຂ້າງໆຫັ້ນແຫຼະແຖວນັ້ນນະ ແຕ່ວ່າບໍ່ຮູ້ວ່າເປັນເຮືອນຫຼັງໃດຫັ້ນນະ. ເອີ ແມ່ນເດ້ ຜູ້ໃດກໍເທດ ມື້ວານນີ້ນອນເຝົ້າເບິດມື້ ເວັນຕອນເວັນ ເຮັດຫຍັງເນາະ ໄປ ບໍ່ເຫັນມາເອົາ ນີ້ບໍ່? ພໍກິນຢູ່ບໍ່? ເອົາອີກ ຄື 20 ພັນ. ຂະໜາດນັ້ນ ຂະໜາດກໍຢ່າປະ ບໍ່ຄ່ອຍຊື້ເອົາຢູ່ ຊື້ກັບເຂົ້າກັບນ້ຳເລີຍເນາະ ແລ້ວ ນີ້ກິນເລີຍ. ມັນຍາກ ຊື້ກິນຢູ່ ກິນເຜີກໍບໍ່ເປັນຕາກິນ ພີ່ນ້ອງເອີຍ ບໍ່ຢາກ. ບໍ່ ຊື້ແຕ່ຕະຫຼາດຫັ້ນນະ. ເອີ ຢູ່ໝ່ອງແຫ້ງແລ້ງ ໝ່ອງເຂົາ ໃຫ້ໄລ່ ຊົມວິວ. ເອີ ຢູ່ພຸ້ນເນາະ ນັ່ງກິນຢູ່ຫັ້ນກໍຈັ່ງໄປ. ໂອເຄ ມັນວ່າຊິຊື້ເຜີນີ້ບໍ່ ກິນບໍ່ໄດ້ແລ້ວ ເຜີຍອມແລ້ວ. ແລ້ວກໍໄປຕໍ່ຢູ່ເຮືອນນ້ອງເດີມບັດນີ້. ແລ້ວຕໍ່ຢູ່ເຮືອນນ້ອງເດີມກໍລົງໄປລຸ່ມໄປເລີຍ. ນ້ອງເດີມນ້ອງຊິມນະກໍລົງໄປເລີຍ. ຊິເຕັ້ນຢູ່ບໍ່? ໄປ ເດີນທາງເປັນໄງເນາະ ເມື່ອຍເນາະ. ຄລິບນີ້ບ່າວນົງກະຊິຈົບຄລິບນີ້ກ່ອນ ພໍ່ແມ່ເນາະ. ກ່ອນອື່ນໝົດກະຂໍຂອບໃຈ ຂອບຄຸນທາງແມ່ພິມເພິ່ນເດີເນາະ ທີ່ມາອຸດໜູນທາງຮ້ານຄ້າບ່າວນົງເນາະ. ກະຂໍໃຫ້ແມ່ພິມເພິ່ນ ພີ່ນ້ອງເນາະ ກະຢູ່ດີມີແຮງ ພີ່ນ້ອງເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂທດ ໂທດຮ້າຍກໍຢ່າໄດ້ມາບຽດບຽນ ສະເໜ່ກໍໄດ້ ຢ່າໄດ້ມາໃກ້ເດີແມ່ເດີເນາະ. ພ້ອມຄອບຄອບຄົວ ສາທຸ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຂໍຈົບພຽງກ່ອນ ພົບກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ໄປ ບາຍບາຍ.